ເຄສ iPhone 17 Pro Max ແລະ ໃຊ່ຈ້າ ເຄສໂຕນີ້ກໍຄືເປັນຂອງໝູ່ຄົນທີ່ໄດ້ iPhone 17 Pro Max ນັ້ນແຫຼະຈ້າ. ນີ້ຈ້າ ຄລິບໂຕນີ້ເລີຍທີ່ເມມີເວົ້າເຖິງ ຄືພວກເຮົາສະໜິດກັນມາກ ເພາະວ່າເປັນທັງເພື່ອນສະໜິດ ແລ້ວກໍເປັນຍາດພີ່ນ້ອງກັນຫັ້ນນະ ແລ້ວທີ່ສຳຄັນເຮືອນຢູ່ຂ້າງກັນເລີຍ ແບບຕິດກັນເລີຍ. ແລ້ວກໍຄືເມມີບໍ່ຄ່ອຍມີໝູ່ ຂ້ອຍບໍ່ຄ່ອຍມີໝູ່ ກໍເລີຍອິນແຕ່ນຳແບບຄົນນີ້ ເປັນແບບເພື່ອນສະໜິດ ໄປໃສໄປນຳກັນຕະຫຼອດເລີຍ. ໃນວັນເກີດນາງທີ່ຜ່ານມາກໍຄືເຮັດແບບໃຫ້ນາງທຸກປີ ແລະ ໂຕນີ້ກໍຄືຕອນແລກຄິດຄອນເຊັບບໍ່ອອກວ່າ ເຮີ້ຍ ປີນີ້ຈະທຳຍັງໄງດີ ເພາະວ່າຕັ້ງແຕ່ເປີດຮ້ານມາກໍຄື 3 ປີ ໃກ້ທີ່ຈະ 4 ປີແລ້ວ. ປີແລກຫັ້ນ ຕອນນັ້ນແບບຄ່ອນຂ້າງທີ່ ບໍ່ແມ່ນແຄ່ຕອນນັ້ນ ຕອນນີ້ກໍຍັງຢູ່ ຍັງແບບວ່າຄ່ອນຂ້າງບ້າດາລາ ບ້ານັກຮ້ອງ ບ້າແບບປານນັ້ນຢູ່. ຄືຕອນນັ້ນມັກວົງ BTS ກໍຄືເປັນເມນແທຮຍອງ ກໍເລີຍແຕ້ມນ້ອງທາທາ ຄືກາຕູນຂອງແທຮຍອງນັ້ນເອງ. ສ່ວນປີຕໍ່ມາກໍຄືເປັນຟີລເຈົ້າຍິງ ນິໂມກຸຊິຮະ ແລະ ປີກາຍນີ້ກໍຄືເປັນເຄກທີ່ແບບແຕ້ມຮູບເງິນໃສ່ ແລະ ປີນີ້ກໍຄືກ້ອນນີ້ iPhone 21 Pro Max ເພາະວ່າຄືອາຍຸຂອງ